ໃຈບຸນເນາະ ຢາກຊ່ວຍເຫຼືອ ຢູ່ບ້ານທ່າໂພເດີພີ່ນ້ອງ ຫຼືວ່າຢູທູບເບີໄດ້ເຫັນເນາະ ກໍມາຊ່ອຍເຂົາເຈົ້າເດີພີ່ນ້ອງ. ໄດ້ໄມ້ ໄດ້ໄມ້ແຫຼະ ເຮັດວັນນີ້ແຫຼະ. ມັນບໍ່ຈັກແນວໄປເດ້ເນາະ. ທຸກຫຼາຍ. ໃຫ້ເວົ້ານ້ຳໃຈເອົາ. ເອົາເອີຍ ໃຫ້ກຳລັງໃຈເດີ. ເອົາຈະທຸກ. ອັນນີ້ຊິເຫັນບໍ່ນະ ເດີນີ້ ທາງໜ້ານີ້ ຂະໜົມນີ້ເຫັນບໍ່? ເອົາຈະທຸກແຫຼະ. ລາວບໍ່ຮູ້ຊ້ຳເນາະ. ດຽວ ຈະທຸກ. ບໍ່ມີຫຍັງໃຫ້ ຂະໜົມພຸ້ນກ່ອນເດີ ໃຫ້ກຳລັງໃຈເດີ. ຈະທຸກ. ບັງເອີນມາຊື້ຢາເດັກນ້ອຍໄປເລື້ອຍໆ ເຮົາກໍຊຶ້ງໃຈແຮງບໍ່ ຂະໜົມກ້ອນດຽວໜຶ່ງເຮົານະ ຮະ? ຈະທຸກ. ມັນຕື່ນຕຳໃຈເນາະ. ຕື່ນຕຳໃຈເນາະ. ບໍ່ເຄີຍມີໃຜເຂົ້າມາສຳຜັດ ບໍ່ເຄີຍມີໃຜມາຖ່າຍເລີຍບໍ່ນີ້? ບໍ່ ສາວແກ້ວບໍ່ມີເນາະ. ຈົນບໍ່ຮູ້ວ່າອາຍຸຕົວເອງຈັກປີແລ້ວນະພີ່ນ້ອງນະ. ຈະໄປຈື່ແລ້ວເນາະ. ເຄີຍສ້າງຄອບຄົວມາແລ້ວພັດ ອັນ ໂອ້ຍ ແມ່ກໍໄຫ້ນຳແລ້ວ. ເອົ້າ ໄຫ້ນຳແລ້ວບາດນີ້ກະ ເຄີຍສ້າງຄອບຄົວມາພັດພໍດີ ເຮົາກໍນ້ຳຕາອອກໂລດ. ພັດພໍດີອັນນັ້ນເຊເນາະ. ປະຮ້າງຊ້າງໜີກັນຊະ ຍ້ອນວ່າລາວເປັນອັນນີ້ນະບໍ່ ຫຍັງປະນະ. ເປັນນີ້ ທຸກຄົນ ມາໜຶ້ງເຂົ້າໜຶ້ງນ້ຳກໍ ຄັນແມ່ມີເຮັດໃຫ້ກິນກໍ ລາວກໍແມ່ນມີເຮັດມີເປັນນະທຸກຄົນນະ ເພາະວ່າລູກສາວນະແມ່ນບອດໝົດສອງເລີຍນະທຸກຄົນນະ. ຍັງແຕ່ແມ່ນະ ອາໄສແຕ່ນະ ຢູ່ນຳແມ່ ຖ້າແມ່ໄມ່ຢູ່ແລ້ວກໍຈັກລະຢູ່ນຳເລີລາວກໍໄດ້ທຸກຄົນເອີຍ. ລຳບາກຂະໜາດນະທຸກຄົນນະ ຕາກໍບອດ ໜ້າສົງສານທຸກຄົນເອີຍ. ສອງແມ່ລູກນີ້ກໍໄດ້ ຕາບອດໝົດສອງເລີຍນະທຸກຄົນນະ. ຍັງແຕ່ແມ່ ແມ່ນະຍັງເບິ່ງໜຶ່ງ ບອດເບິ່ງໜຶ່ງ ຍັງເບິ່ງໜຶ່ງ. ເຮືອນຊານລານແປ້ນກໍປະມານນີ້ທຸກຄົນເອີຍ. ນີ້ ອັນນີ້ແມ່ນເຮືອນຊາວບ້ານເດ້ ຊາວບ້ານໝົດໝູ່ບ້ານນີ້ແຫຼະ ເຮັດເຮືອແລ້ວກໍຢູ່ເຊົ່າໄປທຸກຄົນເອີຍ. ນີ້ລະ ບ່ອນເຮືອນຢູ່ເຮືອນເຊົ່າກະພໍໄດ້ບັນເທົາຊີວິດໄປນັ້ນແຫຼະທຸກຄົນເອີຍ. ຊາວບ້ານນີ້ກະຖືວ່າເຂົາກະໂຮມແຮງໂຮມໃຈຊ່ອຍເຫຼືອໄດ໋ທຸກຄົນ ເຂົາກໍຊ່ອຍສຸດຄວາມສາມາດຫັ້ນແຫຼະທຸກຄົນເອີຍ. ອັນແນວຢູ່ແນວກິນກະຊາວບ້ານໄດ້ເອົາມາເຮືອນະທຸກຄົນນະ. ນີ້ ນີ້ທຸກຄົນ ນີ້ ເຮືອນຊານເຮືອນໄຟເຂົາກໍມີໄດ້ເລີຍນະ ເຮັດຢູ່ເຮັດກິນກໍໄດ້ເຮັດຢູ່ຕີລາງ ຫຼືວ່າດັງຢູ່ເຮືອນເລີຍນະທຸກຄົນ. ຫ້ອງເນາະ ຫ້ອງນ້ຳ ຫ້ອງຢູ່ຫ້ອງນອນ ບ່ອນຂີ້ບ່ອນຖ່າຍກໍມີໄດ້ນະທຸກຄົນ. ນີ້ແຫຼະ ລົງມາແຖວເດີ່ນນີ້ແຫຼະ ຂຸດຂຸມຢູ່ແຖວນີ້ແຫຼະທຸກຄົນເອີຍ. ພໍໄດ້ອັນນ່າ ບັນເທົາຊີວິດໄປຫັ້ນແຫຼະທຸກຄົນເນາະ. ເຮືອນນີ້ແມ່ນເຮືອນອັນນ່າ ຢູ່ນຳກັນສອງຄົນນະທຸກຄົນ ເຮືອນຫຼັງນີ້. ໄດ້ຍິນຊາວບ້ານເຂົາເຈົ້າເວົ້າວ່າ ອັນນ່າ ສອງແມ່ລູກນີ້ນະ ຕາບອດນະ ໝົດສອງເລີຍນະທຸກຄົນນະ. ລູກຜົວກໍມີໄດ້ນະທຸກຄົນ ຢູ່ນຳດຽວສອງຄົນນະທຸກຄົນນະ. ຊື່ນະເລີເຈົ້ານະ? ສາວແກ້ວ. ຊື່ແກ້ວ. ສາວແກ້ວ. ເຈົ້າເດ້ແມ່ເຖົ້າ? ຂ້ອຍນີ້ສາວແພງ. ສາວແພງ. ແພງ ແມ່ແພງ. ແມ່ແພງ ສາວແກ້ວ. ອັນແມ່ເຖົ້ານັ້ນບອດໝົດສອງເລີຍບໍ່? ບໍ່ ທາງນີ້ນະ. ເບິ່ງຊ້າຍຍັງຈະເຫັນໂມໂມ່ດູ. ເຫັນຢູ່. ອັນລູກສາວພຸ້ນເດ້? ເຫັນໄປໄກເລີຍ. ບອດນີ້ບອດໝົດ. ບອດໝົດ ບອດໝົດເລີຍເນາະ ລູກສາວນະເນາະ. ບໍ່ເຫັນ. ໄດ້ລູກແລ້ວບອດບໍ່? ແຕ່ກີ້ຍັງບໍ່ໄດ້ບອດບໍ່? ບໍ່ໄດ້ບອດເລີຍ. ບອດໄດ້ແຕ່ມື້ ໄດ້ຈັກປີແລ້ວກະວ່າ? ໄດ້ລູກແລ້ວບອດເນາະ. 10 ປາຍປີພຸ້ນແຫຼະ. 10 ປາຍປີແລ້ວ. ໂອ້ ສະແດງທົນທຸກມານີ້ຫຼາຍຟ້າຫຼາຍປີແລ້ວ. ເຂົ້ານ້ຳສະປາເຮັດໃຫ້ເລີກກິນຊະ. ເອົາລູກຫຼານໃຫ້ ເອົາ ພີ່ນ້ອງແຖວນີ້ແຫຼະ ເຂົາມາເຮີ. ຂາຍໄກ່ຂາຍໄປເລີຍແຫຼະ ຂໍເອົານຳລູກນຳຫຼານ. ເອົາມາ ເຮັດໄກ່ກະກິນ ວ່າແຕ່ກະເຂົາອີ່ຕູຕົນສົງສານແລ້ວ ເຂົາຈົນເບິ່ງເຮີພຸ້ນແຫຼະ ແຖວໄກ່ນີ້ເນາະ. ໂອ້ຍ ແມ່ນີ້ແຫຼະເບິ່ງພາມພໍດີ. ພຸ້ນ ລູກຊາຍຈະເບິ່ງບໍ່ໄດ້ແລ້ວ ບອດຄັກແລ້ວເນາະ. ເບິ່ງບໍ່ໄດ້ແລ້ວ. ອັນໄປຫັ້ນໄປນີ້ກໍໄດ້ອາໄສງົມເທົ່ານີ້ແຫຼະ. ງົມໄປ ງົມເອົາ ເອົາໄມ້ແກງໄປ. ງົມໄປພີ່ນ້ອງ. ຄົນທຸກແມ່ງ່າຍອ້າຍເອີຍ. ຢູ່ກິນໄດ້ຈະເພີເຮັດເຮີ. ເອົາງົມ ມັນຫັ້ນແຫຼະ. ແມ່ນີ້ແຫຼະເຮັດເຮີ. ຊັ້ນແຫຼະກັນນີ້. ກັບແມ່ເນາະ. ແມ່ນະຍັງເຫັນຢູ່ແນ່. ໄດ້ ຂໍອະນຸຍາດ ໄດ້ຈັກປີແລ້ວເຈົ້ານີ້? ຈັກເຮົາມີຈື່ເລີຍ. ບໍ່ຈື່ແລ້ວເນາະ. ໂອ້ ພີ່ນ້ອງເອີຍ ເຄື່ອງມີຫຍັງກໍມີແຕ່ພີ່ນ້ອງແລະຊ່ອຍເນາະ. ລູກຫຼານໃຫ້ແລ້ວ ລູກຫຼານໃຫ້ ເກາະຂອງບ້ານມັນນັ້ນແຫຼະ. ໂດຍ ໂດຍ ນີ້ແຫຼະພີ່ນ້ອງ. ເຄື່ອງຂອງກໍ ຄົນຕາບອດເນາະ 10 ປາຍປີແລ້ວທີ່ຜົວປະມາ ແຕ່ກີ້ກໍບໍ່ໄດ້ບອດເນາະ. ບໍ່ໄດ້ບອດແຕ່ມື້ເປັນຜູ້ສາວ. ລູກສາວນີ້ໄດ້ຜົວລະບອດບໍ່? ບອດ. ເພິ່ນປະ ປະແລ້ວເມືອຢູ່ນຳແມ່ ເມືອຢູ່ນຳພໍ່ ພໍ່ລະຕາຍ. ຜົວປະ. ຜົວກໍປະເລີຍເນາະ. ຜົວກໍປະເລີຍ ເອົາແມ່ແຫຼະດຽວນີ້. ບ້ານໃຫຍ່ພຸ້ນນະ. ເປີດເລີຍ. ຢູ່ບ້ານໃໝ່ພຸ້ນ. ບ້ານຊຸບເຊ. ບ້ານຊຸບເຊນີ້ ພຸ້ນ. ຢູ່ອັນນັ້ນທາງແຂວງສະຫວັນພຸ້ນເນາະ. ລູກກໍໄດ້ບໍ່ເຈົ້ານະ? ໄດ້ນະ ຕາຍແລ້ວ. ຕາຍແລ້ວ. ປະມານຈັກປີລູກນະ? ອ້າວ ໄດ້ແລ້ວ. ໄດ້ຄືດົນນີ້ແຫຼະ ຍັງດົນນີ້ຫັ້ນ. ດົນນານແລ້ວມັນຕາຍ. ສະແດງວ່າເຈົ້າໄດ້ລູກອອກມາແລ້ວເຈົ້າກໍເປັນພ້ອມເນາະ. ເປັນພ້ອມຈະຕາຍເຮົາກໍ. ລູກກໍເສເນາະ. ເອົາ ມາເລີຍກໍສູ້ໆເດີ. ບອດໝົດສອງເລີຍເນາະ ເຮັດໄຮ່ເຮັດນາກໍອາໄສແຕ່ຊາວບ້ານຊ່ອຍເນາະ ເຂົ້າກິນກັນເນາະ. ເຮືອນນີ້ກໍລູກຫຼານ. ເຮືອນນີ້ກໍລູກຫຼານເຮັດເຮີເນາະ. ແນວຢູ່ແນວກິນກໍລູກຫຼານເອົາມາເຮີຍັງໄດ້ກິນເນາະ. ຄັນລູກຫຼານມີເອົາມາເຮີກໍຈັກລະກິນໄປເລີຍເນາະ ບໍ່ໄດ້ແນວກິນເນາະ. ລູກຫຼານນັ້ນ ລູກຫຼານເຮີລະກິນ. ລູກຫຼານເຮີລະກິນ ລູກຫຼານ ໃນບ້ານເຮີລະກິນ. ເຂົາກໍຊ່ອຍເຫຼືອຢູ່ເນາະ ຢູ່ບ້ານນີ້ກໍເນາະ ເຂົາກໍເບິ່ງກໍແຍງຢູ່ເນາະ. ເຂົາ ແຕ່ວ່າກໍມີບ້ານເລີເດ້ເນາະ. ເບິ່ງກັບໝູ່ລະເບິ່ງຊຳເລີເນາະ. ຢູ່ໄປໃນນັ້ນແຫຼະ. ຂາຍໄກ່ຂາຍເຜືອກ ຂໍໃຫ້ລູກຫຼານ ລ້ຽງເປັດລ້ຽງໄກ່ນຳເນາະ. ລ້ຽງໄກ່ ລ້ຽງກໍມານັ້ນ ເຮົາຈະມີເປັນລ້ຽງເຜືອກແລ້ວເຮົາ. ລູກສາວເຈົ້າລະລ້ຽງມີເປັນເລີຍເນາະ. ມີເປັນ ມີເຫັນເນາະ. ລ້ຽງໝູ ໄປກໍຍ່າງ ໄປກໍໝູ່ຈູງ. ໄປກໍໝູ່ຈູງກັນ ບໍ່ພື້ນໄປເລີຍກັນເນາະ. ໄປອາບນ້ຳກໍໝູ່ຈູງ. ນ້ຳກໍມີໄດ້ບໍ່ເຈົ້ານະ? ໄດ້ນັ້ນນະ. ນ້ຳປະປາເນາະ. ເຂົາເຮັດໃຫ້. ເລີຍຊະ ເສເງິນເຂົາໄມ່ເສບໍ່? ໃຊ້ຟຣີເນາະ ຊຸມເຈົ້າເລີຍເນາະ. ເຂົາໃຫ້ ຖືວ່າ ເຂົາໃຫ້ຈະທຸກຫາວ່າ ຊາວບ້ານຊ່ອຍເຫຼືອເນາະ. ອາບນ້ຳໃນເຮືອນ. ກໍຍັງໄຄແນ່ໄດ້ນ້ຳໃຊ້ເນາະ. ຄັນມີໄດ້ນ້ຳໃຊ້ກໍຈັກລະອາໄສຊິເລີເນາະ ຕາກໍມີເຫັນຮຸ່ງ. ຈັກຊິເລີແຫຼະ. ຄັນໝູ່ຊວນໄປລະໄປລົງເຊພຸ້ນແຫຼະ. ລົງເຊກໍຄັນໝູ່ມີພາໄປກໍແລ້ວເນາະ. ແລ້ວແຫຼະ. ອາບໃນເຮືອນ ຕາບອດຊ້ຳ ຄົນກົວວ່າຕາຍ. ວ່າເລື່ອງຄົນຕາບອດແລ້ວເນາະ ມັນກໍມີເຫັນຮຸ່ງໄປ ເທື່ອກໍມືດຕຶບ. ຄົນຕາບອດ ທຸກຄົນຍາກອາຍ. ອັນນັ້ນເລີຍກໍສູ້ໆ. ມື້ນີ້ກໍມີໄດ້ເຜືອເຮີ ມື້ນີ້ກໍມາ ຄົນທຸກຄົນຍາກນີ້ມາຢູ່ໄປ. ສອງແມ່ລູກທຸກຄົນ ກະຕາບອດໝົດສອງເລີຍນະທຸກຄົນນະ ຍັງແຕ່ແມ່ ແມ່ນະຍັງເບິ່ງໜຶ່ງ ບອດເບິ່ງໜຶ່ງ ຍັງເບິ່ງໜຶ່ງ ເຮືອນຊານລານແປນກໍປະມານນີ້ທຸກຄົນເອີຍ. ນີ້ ອັນນີ້ແມ່ນເຮືອນຊາວບ້ານໃດ໋ ຊາວບ້ານໝົດໝູ່ບ້ານນີ້ແຫຼະ ເຮັດເຮີ ເຮັດເຮີແລ້ວກໍຢູ່ເຊົ່າໄປທຸກຄົນເອີຍ. ນີ້ລະ ບ່ອນເຮືອນຢູ່ເຮືອນເຊົ່າກະພໍໄດ້ບັນເທົາຊີວິດໄປນັ້ນແຫຼະທຸກຄົນເອີຍ. ຊາວບ້ານນີ້ກະຖືວ່າເຂົາກະໂຮມແຮງໂຮມໃຈຊ່ອຍເຫຼືອໄດ໋ທຸກຄົນ ເຂົາກໍຊ່ອຍສຸດຄວາມສາມາດນັ້ນແຫຼະທຸກຄົນເອີຍ. ອັນແນວຢູ່ແນວກິນກະຊາວບ້ານໄດ້ເອົາມາເຮີນະທຸກຄົນນະ. ນີ້ ນີ້ທຸກຄົນ ນີ້ ເຮືອນຊານ ເຮືອນໄຟເຂົາກໍມີໄດ້ເລີຍນະ ເຮັດຢູ່ເຮັດກິນກໍໄດ້ເຮັດຢູ່ທີ່ລາງ ຫຼືວ່າດັງຢູ່ເຮືອນເລີຍນະທຸກຄົນ. ຫ້ອງເນາະ ຫ້ອງນ້ຳ ຫ້ອງຢູ່ຫ້ອງນອນ ບ່ອນຂີ້ບ່ອນຖ່າຍກໍມີໄດ້ນະທຸກຄົນ. ນີ້ແຫຼະ ລົງມາແຖວເດີ່ນນີ້ແຫຼະ ຂຸດຂຸມຢູ່ແຖວນີ້ແຫຼະທຸກຄົນເອີຍ. ພໍໄດ້ອັນນ່າ ບັນເທົາຊີວິດໄປນັ້ນແຫຼະທຸກຄົນເນາະ ໃຊ້ຊີວິດໄປ ໄປວັນໆນັ້ນແຫຼະທຸກຄົນເອີຍ. ຢ່າໃຫ້ລ່ຳລວຍມື້ ມັນກໍເປັນໄປບໍ່ໄດ້ແລ້ວທຸກຄົນ ຍ້ອນວ່າຊີວິດເຮັດແນວໃດກໍຕາມ ຕ້ອງໄດ້ສູ້ ຕ້ອງໄດ້ທົນຕໍ່ໄປ. ຕອນທີ່ຍັງລົມຫາຍໃຈກໍສູ້ຕໍ່ໄປທຸກຄົນເອີຍ. ລົງມາແຕ່ເຮືອນແລ້ວກໍມານັ່ງຢູ່ນີ້ເລີຍເນາະ. ຕຽງນີ້ກໍຊາວບ້ານເຮັດເຮີນະທຸກຄົນນະ. ໂອ້ຍ ທາງນັ້ນກໍແມ່ນແກ່ນຊາວບ້ານນະເຮັດເຮີນະ. ຕ້ອງຈື່ພຸ້ນແຫຼະ ບ່ອນໄວ້ໄມ້ເຖົ້ານີ້ງຸ້ມມາເລີຍເນາະ. ຕ້ອງຈື່ເດ້ເນາະ ຄັນມີຈື່ມີໄດ້ເນາະ. ມີຈື່ມີໄດ້ ມັນເປັນໄປ. ຄັນ ນີ້ນະ ພີ່ນ້ອງ ໄດ້ຜູ້ໃຈບຸນເນາະ ຢາກຊ່ວຍເຫຼືອ ຢູ່ບ້ານທ່າໂພເດີພີ່ນ້ອງ ຫຼືວ່າຢູທູບເບີໄດ້ເຫັນເນາະ. ກໍມາຊ່ອຍເຂົາເຈົ້າເດ້ພີ່ນ້ອງ. ໄດ້ໄມ້ ໄດ້ໄມ້ແຫຼະ ເຮັດອັນນີ້ແຫຼະ. ມັນບໍ່ຈັກແນວໄປເດ້ເນາະ. ທຸກຫຼາຍ. ໃຫ້ວ່າເຮັດນ້ຳໃຈເອົາ. ບໍ່ຈັກແນວເຮັດເນາະ ແມ່ເຖົ້າເອີຍ ໃຫ້ກຳລັງໃຈເດີ. ອັນນີ້ຊິເຫັນບໍ່ນະ ເດີນີ້ ທາງໜ້ານີ້ ຂະໜົມນີ້ເຫັນບໍ່? ລາວບໍ່ຮູ້ຊ້ຳເນາະ. ດຽວໆ ສາທຸ. ບໍ່ມີຫຍັງໃຫ້ ຂະໜົມພຸ້ນລະກ່ອນເດີ ໃຫ້ກຳລັງໃຈເດີ. ສາທຸ. ບັງເອີນມາຊື້ຢາເດັກນ້ອຍໄປເລື້ອຍໆ ຫາກະບາງເທື່ອກະເຂົາແກ່ເຄື່ອງກໍບໍ່ໄດ້ຖ່າຍເລີຍ ໃຫ້ນັ້ນລະ. ບໍ່ມີຫຍັງໃຫ້ ທຶນຮອນທ່າແຮງກໍບໍ່ຫຼາຍ ເຮົາກະ. ໂອ້ ຢູ່ດີ ເດີ ໃຫ້ກຳລັງໃຈສູ້ຕໍ່ໄປ. ເຮັດຈັ່ງໃດຊະ ບໍ່ຕ້ອງໄຫ້ເດ້ ຄືຊິໄຫ້ແລ້ວ ເພິ່ນໄຫ້ ບາດນີ້ໃຫ້ຂະໜົມກ້ອນດຽວນີ້ພີ່ນ້ອງ ຊຶ້ງໃຈເລີຍນະ ໄຫ້ເລີຍ ບໍ່ຕ້ອງໄຫ້ນະ ຊິໄຫ້ນັ້ນ ໂອ້ຍ ນີ້ເລີໜຶ່ງໄຫ້ ໂອ້ຍ ຕາຍ ຈັກຊິເຮັດແນວໃດ ອີ່ຕົນສົງສານພີ່ນ້ອງ. ທຸກເດ້. ຊຶ້ງໃຈແຮງບໍ່ ຂະໜົມກ້ອນດຽວໜຶ່ງເຮົານະ ຮະ? ມັນຕື່ນຕຳໃຈເນາະ ຕື່ນຕຳໃຈເນາະ. ບໍ່ເຄີຍມີໃຜເຂົ້າມາສຳຜັດ ບໍ່ເຄີຍມີໃຜມາຖ່າຍເລີຍບໍ່ນີ້? ບໍ່ ສາວແກ້ວບໍ່ມີເນາະ. ຈົນບໍ່ຮູ້ວ່າອາຍຸຕົວເອງຈັກປີແລ້ວນະພີ່ນ້ອງນະ. ບໍ່ ຈະໄປຈື່ ຈື່ແລ້ວເນາະ. ເຄີຍສ້າງຄອບຄົວມາແລ້ວພັດ ອັນ ໂອ້ຍ ແມ່ກໍໄຫ້ນຳແຫຼະ. ເອົ້າ ໄຫ້ນຳແລ້ວບາດນີ້ກະ ເຄີຍສ້າງຄອບຄົວມາພັດ ພໍດີ ຫານ້ຳຕາອາກໂລດ. ພັດພໍດີອັນນັ້ນເຊເນາະ. ປະຮ້າງຊ້າງໜີກັນຊະ ຍ້ອນວ່າລາວເປັນອັນນີ້ນະບໍ່ ຫຍັງປະນະ? ເປັນອັນນີ້ແຫຼະ. ແຕ່ເກົ່າກໍຮັກແພງດຽວຢູ່ເນາະ ແຕ່ເກົ່າເນາະ. ລູກຜູ້ເຂົາຮັກແພງຢູ່ ໄດ໋. ຄລິບນີ້ກໍຊ່ວຍກົດໄລກົດແຊໃຫ້ກຳລັງໃຈນີ້ນະ ຄົນພິການຕາພີ່ນ້ອງ ຕາເປັນຮຸ່ງນີ້ເນາະ. ແຕ່ວ່າຮ່າງກາຍຍັງຄົບເນາະ ຍັງໄປໄດ້ ຕາເປັນຮຸ່ງພີ່ນ້ອງ ທໍ່ຕາຊື່ເນາະ. ຊື່ແກ້ວເນາະ ນາງແກ້ວເນາະ. ນາງແກ້ວ ອາຍຸ ນີ້ຊິປະມານເທົ່າໃດ 30 ບໍ່ 30 ປາຍບໍ່? ປະມານນັ້ນເນາະ. ຢ້ານປະມານນັ້ນແຫຼະ ເນາະ ປະມານນັ້ນເນາະ. ປະມານນັ້ນແຫຼະ 30 30 ປາຍ ຫຼື 40 ສູງສຸດກະ ບໍ່ມີຮອດ ບໍ່ຮອດເນາະ 30 30 ເນາະ 30 ປາຍ ແລ້ວຢູ່ນີ້ ຄືວ່າຢູ່ ຊ່ຳມີໄດ້ທົກແລ້ວນີ້ ແບບມັນບັດລົງເຫັນເນາະ ສີໜ້າສີຕາ ຄັນພົ້ນມາແລ້ວ ລົມແລ້ວລົງ ຢູ່ໄປ ລົງແຕ່ເຮືອນນະບໍ່? ຢ້ານ ລົງແລ້ວຊິໄປຢູ່ໃນຊີເລີນີ້ ພຸ້ນ ພຸ້ນ ເຮືອນເຂົາພຸ້ນ. ຈື່ເນາະທາງໄປກໍເນາະ ໄປນຳແມ່ນະ. ໄປບ້ານທ່າໂພ ເມືອງໄຊບົວທອງເດີພີ່ນ້ອງເດີ ເພິ່ນເລີຍຢາກຊ່ວຍເຫຼືອລາວເນາະ. ໄປນຳແມ່ເນາະ ແມ່ພາໄປ ຫ້ອງນ້ຳກໍບໍ່ມີ ຊິໄປ ໄປຊິເລີກັບແມ່ນີ້ແຫຼະເນາະ ອາໄສແມ່ນີ້ແຫຼະເນາະ. ໄປໂຊລາເຊວກໍບໍ່ໄດ້ນະ ຄັນແມ່ມີຢູ່ ຄັນແມ່ ເປັນເລີເນາະ. ເພິ່ນຮູ້ແຫຼະ ສັງກະສີນີ້ນະ ຊາວບ້ານເກັບເງິນກັນຊື້ເຮີບໍ່ນີ້ນະ? ເຂົາມຸງເຮີບໍ່? ມຸງເຮີນະ ມຸງເຮີ ເຂົາຊ່ວຍເຮີ ເຂົາຊ່ອຍເນາະ ເຂົາຊ່ອຍເຮີເນາະ ເກັບຜູ້ຫ້າຜູ້ສິບພຸ້ນແຫຼະເນາະ ອີ່ຕົນກັນນີ້ແຫຼະ ເຮັດໃຫ້ແຕ່ບ້ານດຽວ ມັນໂຫແລ້ວເຂົາຄິດໄດ້ດູ. ລູກຫຼານເຮັດໃຫ້ ຊາວບ້ານນີ້ກໍຍັງເບິ່ງແຍງເນາະ ຍັງເບິ່ງຢູ່ ເບິ່ງແຍງຢູ່. ຊ່ອຍໄດ້ຊ່ຳທີ່ເຂົາຊ່ອຍນັ້ນແຫຼະເນາະ. ເຂົາກໍ ຫຍິບສະວິງກໍຫຍິບມາແຍງແລ້ວ ສະວິງເນາະ ໄປຊ້ອນບໍ່ໄດ້ເນາະ. ເອົາຫຍິບ ຕາບອດໄປແລ້ວ ໄດ້ແຕ່ງົມເອົາ ຢ້ານວ່າລູກຫຼານຂໍແຫຼະ. ເຂົາໄປຊ້ອນແຫຼະ ປັນກັນ ເອົາມາເຮີ. ຫຍິບແມ່ນ ເຮີກະປູ ກະປູກໍກິນກະປູ. ອົດແລ້ວບັດນີ້ເນາະ. ມື້ແລງນີ້ນະກິນບໍ່ ມື້ແລງນີ້ນະ? ບໍ່ໄດ້ ບໍ່ໄດ້ກິນ ມີໄດ້ເລີຍ. ຈ້ຳແຈ່ວ ຈ້ຳແຈ່ວ ມື້ແລງມີໄດ້ກໍກິນເຂົ້າຈ້ຳແຈ່ວດີດອກ. ໂອ້ ເຂົ້າຈ້ຳແຈ່ວ ຄັນວານນີ້ເຊາະ ກິນກົບວານນີ້ ເຜັດກັບເຂົ້າເຮີ ເຂົ້າເຮີ ເຮີເນາະ ກົບກັນເນາະ. ຄັນຊາວບ້ານ ໃນເລື່ອງກໍສູ້ຕໍ່ໄປເດີ. ຈະທຸກ ໃຫ້ກຳລັງໃຈເດີ ຢູ່ດີມີແຮງ ມາແວ່ມາຢາມໃໝ່ ໃຜເຫັນກໍກົດໄລກົດແຊພີ່ນ້ອງເອີຍ ນີ້ແຫຼະເນາະ ໃຫ້ກຳລັງໃຈເຂົາເຈົ້ານະ ເຮົາກໍມາຖ່າຍທຳວິຖີຊີວິດ ນີ້ແຫຼະທຸກຄົນເອີຍ ເຮືອນເຂົາກະປະມານນີ້ນະທຸກຄົນນະ ຫຼັງກໍບໍ່ໄດ້ໃຫຍ່ນະ ແຕ່ວ່າກໍຍັງໂຊກດີນະທຸກຄົນ ເຂົາໄດ້ນ້ຳໃຊ້ແລ້ວທຸກຄົນນະ ນີ້ ມີນ້ຳປະປາແລ້ວ ແຕ່ວ່າຍັງເຮືອນນີ້ ຍັງບໍ່ໄດ້ເຮືອນໄຟນີ້ ເຮືອນໄຟນີ້ຍັງແມ່ນຍັງມີໄດ້ນະທຸກຄົນນະ ດັງຢູ່ເທິງພຸ້ນແຫຼະທຸກຄົນ ໜຶ້ງເຂົ້າໜຶ້ງນ້ຳກໍ ຄັນແມ່ມີເຮັດໃຫ້ກິນກໍ ລາວກໍແມ່ນມີໄດ້ເຮັດມີເປັນນະທຸກຄົນນະ ເພາະວ່າລູກສາວນະແມ່ນບອດໝົດສອງເລີຍນະທຸກຄົນນະ ຍັງແຕ່ແມ່ນະ ອາໄສແຕ່ນັ້ນຢູ່ນຳແມ່ ຖ້າແມ່ມີຢູ່ແລ້ວກໍຈັກລະຢູ່ນຳເລີ ລາວກໍໄດ້ທຸກຄົນເອີຍ ລຳບາກຂະໜາດນະທຸກຄົນນະ ຕາກໍບອດ ໜ້າສົງສານທຸກຄົນເອີຍ ສອງແມ່ລູກນີ້ກໍໄດ້. ສຳຄັນເນາະພີ່ນ້ອງ.